ມາລົມກັນໃນຫົວຂໍ້ວ່າ ເປັນຫຍັງໜັງ ຫຼືວ່າລະຄອນ ຫຼືວ່າອີ່ຫຍັງທີ່ເຮົາເຫັນຄູ່ບ່າວສາວຄອບຄົວທີ່ແບບອົບອຸ່ນ ມີລູກ ຫຼືວ່າຮູ້ສຶກວ່າຖ້າວ່າມີດຣາມາ ວ່າມີອັນໃດ ເຮົາຊິແບບນ້ຳຕາໄຫຼ ຫຼືວ່າແບບອິນແຮງ. ປັດຈຸບັນແຫຼະ ຄົນໜຸ່ມສາວ ຫຼືວ່າຄົນທີ່ແຕ່ງງານໄປແລ້ວ ບໍ່ສາມາດທີ່ຈະສ້າງຄອບຄົວທີ່ແບບມີລູກ. ເງິນເຟີ້ມັນເຮັດໃຫ້ເຮົາບໍ່ສາມາດຈະເຮັດແບບນັ້ນໄດ້. ເຂົ້າຂອງທຸກຢ່າງແພງຂຶ້ນ, ການທີ່ຈະມີລູກຄົນໜຶ່ງນີ້ແມ່ນຕ້ອງໃຊ້ເງິນຈຳນວນຫຼາຍ. ຄົນທີ່ຢາກສ້າງຄອບຄົວ, ຄົນທີ່ຄິດວ່າຢາກມີຄອບຄົວນີ້ ມັນເປັນເລື່ອງໄກໂຕ. ເງິນເຟີ້ມັນຕ້ອງເຮັດໃຫ້ ຈະໃຊ້ຊີວິດຄົນຄົນໜຶ່ງນີ້ກະເອົາໂຕເອງຍັງເກືອບ ລາຍຮັບຂອງເຮົາມັນກໍບໍ່ໄດ້ສູ້ກັບອັດຕາເງິນເຟີ້ໄດ້ເນາະ. ເຮົາກໍຊິແມ່ນ ຄ່າແຮງເຮົາຊິເພີ່ມຂຶ້ນເນາະ, ສ່ວນໃຫຍ່ມັນກໍຊິທໍ່ເກົ່າ. ປັດຈຸບັນເຮົາກໍຊິມີທາງອອກ, ບາງຄົນກໍຊິຮູ້ໂຕໄວແດ່ ກໍຊິຫັນໄປຫາບິດຄອຍເນາະ, ໄປສຶກສາບິດຄອຍ ເພາະວ່າມັນກໍຊິມີຄຸນສົມບັດໃນການຫຼີກໜີຈາກເງິນເຟີ້. ແລ້ວກໍບິດຄອຍມັນບໍ່ແມ່ນການລົງທຶນເນາະ, ໄປເຂົ້າໃຈກໍວ່າກໍບິດຄອຍການລົງທຶນເນາະ. ບິດຄອຍມັນມີອີ່ຫຍັງຫຼາຍກວ່ານັ້ນເນາະ, ຖ້າເຮົາໄປສຶກສາກ່ຽວກັບບິດຄອຍ. ເຮົາທີ່ຈະກັບມາມີຄອບຄົວທີ່ ເຮົາຢາກມີຄອບຄົວທີ່ມັນອົບອຸ່ນ ແລ້ວກະຮິວໃຈເຮົາເນາະ, ກໍຄືມັນກະພໍຊິກັບໄປເລື່ອງເງິນຄືເກົ່າເນາະ. ຖ້າເຮົາມີເງິນທີ່ເຮົາເກັບອອມແລ້ວ ມັນບໍ່ເສື່ອມມູນຄ່າຫຼາຍເນາະ, ໂອກາດທີ່ຄົນນັ້ນຈະສ້າງຄອບຄົວທີ່ດີຂຶ້ນ ສາມາດທີ່ຈະເຮັດໄດ້. ເພາະວ່າເຮົາບໍ່ສາມາດທີ່ຈະມາຄວບຄຸມເງິນເຟີ້ໄດ້ເນາະ, ແຕ່ຖ້າເຮົາສຶກສາໃຫ້ເຂົ້າໃຈກ່ຽວກັບເງິນ ເຮົາກໍຊິສາມາດທີ່ຈະຮຽນຮູ້ວິທີປົກປ້ອງເງິນຂອງເຮົາຈາກເງິນເຟີ້ເນາະ. ໂຕນີ້ສ່ວນໃຫຍ່ໂຮງຮຽນເຮົາບໍ່ໄດ້ສອນວ່າຕ້ອງຊິປົກປ້ອງຈາກເງິນເຟີ້ຈັ່ງໃດເນາະ, ມີແຕ່ບອກວ່າຕ້ອງເຮັດຫຼາຍໆອາຊີບເນາະ, ເຊິ່ງມັນບໍ່ແມ່ນຫົນທາງທີ່ຈະເຮັດໃຫ້ຊີວິດເຮົາດີ. ຄວາມຝັນຂອງເຮົາກໍຍັງພໍມີໂອກາດຢູ່ ຖ້າວ່າເຮົາເຂົ້າໃຈເລື່ອງເງິນແລ້ວ ເຮົາກໍຊິຮູ້ວິທີທີ່ຈະຫຼີກໜີຈາກເງິນເຟີ້ນັ້ນໄດ້ເນາະ. ກະບິດຄອຍ ຫຼາຍໆຄົນກໍເຊື່ອວ່າບິດຄອຍມັນມີນະໂຍບາຍການເງິນທີ່ຊັດເຈນ, ສະນັ້ນກະຫຼາຍໆຄົນກໍຝາກຄວາມຫວັງໄວ້ວ່າຊັ້ນຊະ. ແຕ່ເຮົາກໍ ການທີ່ເຮົາຈະຝາກຄວາມຫວັງໄວ້ຊື່ໆ ວ່າຄົນບອກວ່າ ເອີຍ ບິດຄອຍມັນຄືຄວາມຫວັງນະ, ແຕ່ເຮົາຕ້ອງໄປສຶກສາໃຫ້ມັນເຂົ້າໃຈເນາະວ່າ ມັນມີອີ່ຫຍັງທີ່ມັນສ້ອນຢູ່ໃນກົນໄກຂອງມັນ ແລ້ວກະປັດຊະຍາຂອງມັນເນາະ. ສ່ວນໃຫຍ່ກໍຊິມີຄົນບອກວ່າ ປັດຊະຍາຂອງບິດຄອຍຄືຕ້ອງມີເມຍ ມີລູກ ແລ້ວກະມີກ້າມ.